ສະບາຍດີພີ່ນ້ອງ ສະບາຍດີເບິດສູ່ຄູ່ສູ່ຄົນເນາະ. ພົບພໍ້ກັນຕອນເຊົ້າໆ ຕື່ນມາແລ້ວ ພາເບິ່ງບັນຍາກາດຍາມເຊົ້າໆເລີຍພີ່ນ້ອງເອີຍ. ອາກາດປ່ຽນໜາວອີກແລ້ວເດີພີ່ນ້ອງ ເພາະວ່າເດືອນ 3 ອອກໃໝ່ 3 ຄ່ຳເນາະ. ບໍ່ຮູ້ວ່າທາງພາກອີສານເພິ່ນກະມີຄືກັນຢູ່ບໍ່ພີ່ນ້ອງ ງານເປີດປະຕູເລົ້າ ເປີດປະຕູເລົ້າເຂົ້າ ເປີດປະຕູເລົ້າເຂົ້າ ຂອງເຜົ່າຜູ້ໄທເນາະ. ມີຢູ່ບໍ່ ມີຢູ່ບໍ່ ຄອມເມັນມາແດ່. ຮູ້ວ່າເປັນຮີດຄອງອັນດຽວກັນບໍ່ ຫຼືຈັ່ງໃດ? ກິນຈ້ອຍໆ. ກັບມາລົມໜາວແລ້ວ ເຂົາກໍປ່ອຍວາວຄືເກົ່າ ສຽງວາວດັງສະໜັ່ນ. ທາງແມ່ກໍຕຽມການຈະເປີດປະຕູເລົ້າພີ່ນ້ອງເອີຍ. ຫາໃບຄູນໃບຍໍພີ່ນ້ອງເອີຍ ບຸນຂວັນເຂົ້າ ເດືອນ 3 ອອກໃໝ່ 3 ຄ່ຳເນາະ. ມື້ນີ້ກໍຕອນແລງມາກໍມີໝໍລຳເລື່ອງຢູ່ບ້ານນາພອງທ່າພີ່ນ້ອງ ບ້ານນາພອງທ່າ ມີໝໍລຳເລື່ອງຕໍ່ກອນຄະນະໃຫຍ່ ແຕ່ວ່າມື້ຄືນນີ້ກໍບໍ່ໄຫວດອກ ມື້ຄືນ. ດອກງິ້ວກໍກຳລັງເປັນພີ່ນ້ອງເອີຍ ດອກງິ້ວປີນີ້ເປັນຫຼາຍ. ດອກງິ້ວ ລົດໄຖນາອັນພໍ່ມິນນີ້ກໍຈອດໄວ້ນີ້ເລີຍພີ່ນ້ອງເອີຍ ເພາະເຮືອນມັນຫັກ ແລ້ວກໍເອົາລົດໄຖເຮົາເມືອ ແກ່ເມືອ ມາຈອດໄວ້ນີ້ ບໍ່ຕ້ອງຫ່ວງດອກ ບໍ່ມີບັນຫາຫຍັງ. ເພາະວ່າແກ່ໄມ້ຫຼາຍເດ້ ໄມ້ຫຼາຍແລ້ວມັນໜັກທາງຫົວພຸ້ນ ມັນຫັກຕິ. ເຮັດຄອກໝູເພິ່ນກະພີ່ນ້ອງເອີຍ ຕໍ່ອອກ ຕໍ່ອອກເລື້ອຍໆ. ອາຊີບໃຜອາຊີບມັນພີ່ນ້ອງເອີຍ ຫາເງິນໄປກໍໄດ້. ຕາເວັນກໍຂຶ້ນແລ້ວ. ມາເບິ່ງເຫັດເຮົາກ່ອນ ຊິໃຫຍ່ໄວສ່ຳໃດ. ແຕ່ວ່າໜໍ່ໄມ້ຄືວ່າພີ່ນ້ອງ ຕຳອິດກໍອອກໜ້ອຍແລ້ວບາດນີ້ ເພາະມັນອອກມາແລ້ວ ເຮົາຕັດແລ້ວມັນກໍແຕກອອກໃໝ່ ບາດນີ້ອອກຫຼາຍເລີຍເນາະ ອອກຫຼາຍແໜງເລີຍ ແຕ່ອັນໜຶ່ງແຕກຂະຫຍາອອກມາຢູ່. ໂອ້ ເຫັນບໍ່ ຄືຕົວນີ້ນະ ແຕ່ພີ່ນ້ອງ ໜໍ່ໄມ້ຍັງຊິສູບນ້ຳໃສ່ຢູ່. ຫຼັງຈາກອອກໜຶ່ງແລ້ວມັນກໍອອກຫຼາຍບາດນີ້ ເຕັມຢູ່. ເຫັນບໍ່ ມັນຊິອອກນີ້ ໂອ້ ກິນແບບນີ້ເນາະ ຄືມັນອອກຫຼາຍເດ້. ເຫັນບໍ່ ຕົວນະ ອອກຫຼາຍອີ່ຫຼີ ມີໃຫຍ່ແໜງນ້ອຍ ຕົວໃຫຍ່ຕົວນ້ອຍພີ່ນ້ອງ. ເບິ່ງເຫັດກ່ອນ. ຍັງທັນໃຫຍ່ ບານເລີຍທາງນີ້ ບານເລີຍກໍມີພີ່ນ້ອງ. ບ ບາດແລ້ວກໍມີ ຍັງລຳນີ້ບໍ່ທັນອອກນີ້ ລຳນີ້. ນີ້ທີມມັນຫາໜູນີ້ກໍໄດ້ ໂອ້ ແລ່ນໄປແລ່ນມາ ມານ້ອຍໆກໍຂີ້ດື້ແຮງ. ດົມກິ່ນໜູຄືກັນ ໝໍນ້ອຍໆນະ ໝໍຊິມານບໍ່ຈັກແຫຼະ. ມາພີ່ນ້ອງເອີຍ ຕາມເຄີຍທຸກໆປີ ຮີດຄອງ ມື້ໄຂປະຕູເລົ້າ ເດືອນ 3 ອອກໃໝ່ 3 ຄ່ຳ ໄດ້ມາຢາມຊາວບ້ານຜູ້ໄທພຸ້ນເນາະ. ຫົວໄຂ່ໄກ່ກໍ ມີໄຂ່ໄກ່ ແຕ່ວ່າຮີດຄອງເພິ່ນກໍມີຕົ້ມໄກ່ຢູ່ແຫຼະ ແຕ່ວ່າເຮົາກໍເອົາສ່ຳນີ້ກໍໂອເຄແລ້ວ ຕາມຮີດ ເຮັດບໍ່ໃຫ້ສູນຫາຍນະພີ່ນ້ອງ. ຍັງຖືຮີດຖືຄອງໄວ້ຢູ່. ຂວັນເຂົ້າເນາະ ເຂົ້າຄືສິ່ງທີ່ມີພະຄຸນທີ່ສຸດແຫຼະ ລ້ຽງຊີວິດ ລ້ຽງຊີວິດຄົນເຮົາ ລ້ຽງຊີວິດເຮົາຄືວ່າແຫຼະ. ແຕ່ຕາມຈິງກໍມີລາວໄຮໄກ່ໂຕ ຕາມທີ່ເພິ່ນ ມັນດີແລ້ວມື້ນີ້ ອ້າວ ໃຫ້ເຂົາກິນເຫຼົ້າແລ້ວມື້ນີ້ ຢູ່ບຸກຢູ່ຕົກລົງແລ້ວ ມື້ນີ້ມີແຮງແລ້ວມື້ນີ້ ຕົ້ນເຫຼົ້າເຫຼືອຂີ້ແລ້ວ ຄວາຍເຫຼືອຄອກ ຄຳເປັນຫາບພຸ້ນແຫຼະ ໃຫ້ເຂົາກິນເຫຼົ້າ ເປັນທາງໃໝ່ 3 ຄ່ຳ ເຜືອກຫົວຊັນມັນຫົວຊ່ອງເດີ ກິນບໍ່ບົກຈົກບໍ່ລົງ ມື້ຢູ່ດີມີແຮງແລ້ວນີ້ ກິນເຢັນແລ້ວ ເຫຼົ້າເລືອດຂຶ້ນ ນ້ຳກໍໃຫ້ຢູ່ດີມີແຮງ ໃຫ້ປະຕູເຫຼົ້າເດືອນ 3 ໃໝ່ 3 ຄ່ຳ ມີເຫຼົ້າ ແລ້ວກໍມີໝາກເຜືອກຫົວຊັນມັນຫົວຊ່ອງເດີພີ່ນ້ອງເອີຍ ໃຫ້ປະຕູເຫຼົ້າ 3 ຄ່ຳ ໃຫ້ຢູ່ດີມີແຮງ ໃຫ້ກິນບໍ່ບົກຈົກບໍ່ລົງ ນີ້ ຄຳທີ່ຫາມັນກໍເດືອດປອກເລີຍຜູ້ໃດ ອັນນັ້ນດີ ເຂົ້າເຮົາເຮັດເອົາໄວ້ ອັນນີ້ເອົາແຍງກັນປົກໄວ້ ໃຫ້ນົກກິນໄປນຳ ມັນຍັງກິນໄດ້ ມັນແຄ່ວ່າ ໃຫ້ປະຕູເຫຼົ້າເດີ 3 ໃໝ່ 3 ຄ່ຳ ມີເຫຼົ້າ ແລ້ວກໍເຂົ້າໃຫ້ມັນລົງນະ ຫີນຊິໄດ້ກໍຊິເປັນຫຍັງ ມີເຫຼົ້າໄຮໄກ່ໂຕ ບໍ່ບົກຈຸກລົງມື້ດີມີເດີ ເຫຼົ້າເລືອດຂຶ້ນແລ້ວມື້ນີ້ ກໍໄຂປະຕູໄວ້ແລ້ວວ່າ ດີມີແຮງ ເອົາຄຸມເຢັນເລີຍ ບໍ່ຈຸກບໍ່ລົງ ແລ້ວກໍກິນນ້ຳນຳພ້ອມ ອ້າວ ກິນເຫຼົ້າ ກິນນ້ຳນຳ ອ້າວ ໃຫ້ບໍ່ຈຸກບໍ່ລົງ ມື້ດີມີແຮງ ມື້ຫາງມື້ນີ້ 3 ໃໝ່ 3 ຄ່ຳ ກິນເຫຼົ້າ ເບິດເທົ່ານັ້ນແຫຼະ ຈົບພິທີພີ່ນ້ອງ ບໍ່ໄດ້ອີ່ຫຍັງ ເພາະວ່າຄຳເວົ້າບໍ່ຄືຜູ້ເຖົ້າເພິ່ນ ທາງເຜົ່າຜູ້ໄທເພິ່ນ ໂອ້ຍ ຄຳເວົ້າເພິ່ນຍາວ ເວົ້າຫຼາຍ ຄຳເວົ້າຍາວ ຄຳເວົ້າຫຼາຍ ເຮົາກໍເອົາຕາມຮີດມັນ ຮີດທີ່ເພິ່ນເຄີຍເຮັດກັນມາ ແຕ່ເຖິງວ່າບໍ່ແມ່ນເຜົ່າຜູ້ໄທ ແຕ່ວ່າມັນກະກິນເຂົ້າຄືກັນຫັ້ນນະພີ່ນ້ອງ ເຄີຍເຮັດ ເຄີຍເຮັດ ເຄີຍຫຍັງ ແມ່ພາເຮັດຢູ່ ແຕ່ວ່າຕາມຈິງກໍໄຂປະຕູໄວ້ 3 ມື້ພຸ້ນນະ ຄ່ຳ ອັດເລີຍ ໄຂປະ ສູງເນາະ ລົງຍາກເບິ່ງ ເອົາລົງກ່ອນ ໄຂວ່ານີ້ແທ້ ຜູ້ໃຫຍ່ບ້ານກໍປະກາດວ່າ ຊິມາ ເຂົາຊິມາລົງມາແທກນາ ແຕ່ວ່າເຄື່ອງມີບັນຫາວ່າຊັ້ນ ເຄື່ອງມີບັນຫາ ເຄື່ອງແທກມີບັນຫາ ກໍເລີຍບໍ່ໄດ້ລົງ ພັກຜ່ອນໄປອີກ ນັ້ນແຫຼະເນາະ ສຽງຜູ້ໃຫຍ່ບ້ານກໍປະກາດເປ້ງເປ້ງ ປະກາດແຕ່ເຊົ້າວ່າຊິລົງມາແທກນາເນາະ ພໍສວຍໆມາ ເຂົາລາຍງານວ່າເຄື່ອງແທກມີບັນຫາ ກໍຢຸດເບິດ ບໍ່ໄດ້ແທກ ບໍ່ໄດ້ແທກຄືເກົ່າ. ໜາວພີ່ນ້ອງເອີຍ ລົມມາທາງອັນນັ້ນພຸ້ນ ທາງພຸ້ນອີກແລ້ວ ຍິນສຽງວ່າວເຂົາປ່ອຍໂດຍໆໆ ໜາວໃສ່ເດືອນ 3 ພີ່ນ້ອງ ຄັນປີໃດ ປີໃດບໍ່ໜາວຖືວ່າມັນແປກເດ້ພີ່ນ້ອງ ແຕ່ວ່າມັນໜາວທຸກປີນະ ເຖິງມັນຊິຮ້ອນໆຢູ່ ແຕ່ວ່າພໍຮອດອັນເວລານີ້ແຫຼະ ມັນກໍໜາວມາໂລດນະ. ເລີ່ມໜາວແຕ່ອອກໃໝ່ຄ່ຳໜຶ່ງ ສອງຄ່ຳ ສາມຄ່ຳ ແລ້ວກໍພໍວິດເດືອນສາມກໍລໍເບິ່ງ. ມັນກະງົວຄວາຍອອກຄອກມາແລ້ວ ສະນັ້ນແຊວໆຢູ່ພີ່ນ້ອງເອີຍ. ລົມໜາວ ລົມໜາວ ວ່າຜູກໄປຄູນໄປຍໍແລ້ວບັດນີ້ ເຫຼົ້າ ສຽງສະໜັ່ນພີ່ນ້ອງເອີຍ. ມາສຽງສະໂນວາວສະໜັ່ນກາງຄືນ. ນ້ຳເຂົາກໍບໍ່ໄດ້ຕັກຫົດ ສູບໄປໃຫ້ມື້ນະ. ຖຽງພໍ່ໃຫຍ່ອ້ອຍນີ້ເປັນແນວໃດນໍ? ຄົນຢູ່ຢູ່ບໍ່ລະ? ຄືຊິບໍ່ມີໃຜຢູ່ດອກເບິ່ງ. ພໍ່ໃຫຍ່ອ້ອຍກໍບໍ່ທັນຕື່ນດອກເບິ່ງ. ເຮັດຖ່ານຂາຍແລ້ວກໍໄດ້ເງິນວານນີ້. ຈັ່ງໃດກໍຂອບຄຸນສູ່ຜູ້ສູ່ຄົນເນາະ ທີ່ເຂົ້າມາຮັບຊົມແຕ່ລະເຊົ້າ ເຮົາກໍຖ່າຍຄລິບໃຫ້ເບິ່ງ ແຕ່ລະເຊົ້າ ແຕ່ລະເຊົ້າ.